ລະພີ່ນີ້ເນາະ ເພິ່ນເພິ່ນໄດ້ມີທາງໃໝ່ໃຫ້ຟັງກັນ ໂອ້ຍ ເລື່ອງບຸນຄຳສະໜອງມາ ບອກໃຫ້ຟັງຄຳຄືນນ້ອຍ ເປັນກະຕິເຕືອນໃຈໃຫ້ແກ່ພະບາຍເຈົ້າຈຶ່ງ ຢ່າສູ່ລືມພະສຸ ໂອ້ຍ ຜູ້ເອົາກ່ອນ ໂອ້ຍ ແຄ່ນັ້ນ ໂອ້ຍ ນ້ອງ ໂອ້ຍ ນ້ອງ ໂອ້ຍ ນາ ໂອ້ຍ ເອົາ ກ່ອນອື່ນຜູ້ຂ້າຊິນີ້ຂໍຂອບຄຸນພະນ້ອງສຽງ ຂໍກາບນຳສະບາຍດີທ່ານ ຄຸນຄູອາຈານຜູ້ຮູ້ຜູ້ສາມາດ ຂ້າພະເຈົ້າຜູ້ສຸຄົນ ແມ່ເອີຍ ນັບແຕ່ດົນມານີ້ ເກີດໄດ້ແມ່ມາກາຍຄືອ້າຍຢູ່ກັບແມ່ ເປັນຄອບຄົວຜູ້ໃຫຍ່ດ້ວຍກຳມະນາຖາ ຢູ່ບ້ານນອກຂອງບ້ານປາກຄາດອງ ຫາເກັບຫາຍາກ ແຕ່ລະມື້ແຕ່ລະເວັນ ແລະກໍໄປຕັດໄມ້ ພໍໄດ້ເຜົາຖ່ານສົ່ງຂາຍສະເໜ່ ເປັນແນວໃດຮັບບໍ່ລົມຫາຍໃຈຈາກ ແມ່ເປັນຄົນລ້ຽງສອງເຖົ້າຈຶ່ງໃຫຍ່ມາ ຈຶ່ງໄດ້ຍາວມານີ້ ຄົນທັງຊິໄປຊວນອ້າຍແມ່ ແລະກໍຊິພາໄປຮົ້ວໄປສວນ ໄປຕັດໄມ້ ພໍໄດ້ເຮັດເຕົາເຜົາຖ່ານ ພໍໄດ້ສົ່ງຂາຍສະເໜ່ ເວົ້າແລ້ວຊິເຂົ້າໄປສາກ່ອນ ເອົາຝາກໃຫ້ ສາໜາໃຫ້ເດີນ້ອງຟັງ. ໂອ້ຍ ດົນໆມາພໍ້ກັນພີ່ນ້ອງເນາະ ກັບອາຈານ